ຫຼາຍທ່ານ FC ນີ້ ຢາກຮູ້ຈັກເລື່ອງລາວຂອງບ່າວຈະລັນ ທີ່ມາທີ່ໄປເປັນຈັ່ງໃດ ຄືບໍ່ຖາມໃຫ້ຮູ້ລາຍລະອຽດ. ບາດນີ້ຂ້ອຍຊິຖາມໃນຄລິບນີ້ເລີຍ. ມານັ່ງພີ້ ບ່າວຈະລັນ ຂ້ອຍຢາກຮູ້ ຂ້ອຍກໍຢາກຮູ້ຄືກັນ ຂ້ອຍກໍບໍ່ໄດ້ເຄີຍຖາມຈັກເທື່ອ. ເຈົ້າຢ່າຕອບແທນລາວເດີ ໃຫ້ລາວຕອບເອງ. ບໍ່ຕອບ. ເອົາ ສະບາຍດີອີກຄັ້ງໜຶ່ງ. ສະບາຍດີ ແນະນຳຕົວອີກຄັ້ງແດ່ ຊື່ວ່າແນວໃດນີ້? ຊື່ກິລັນ. ກິລັນ. ກິລັນ. ອໍ ໂຕ ກິລັນ ຂ້ອຍຊິຂໍຖາມເລື່ອງສ່ວນຕົວເຈົ້າໄດ້ຈັກເລັກຈັກໜ້ອຍເດີ. ວ່າຊັ້ນວ່າຊີ້ໄດ໋ ເລື່ອງລາວນີ້ເປັນມາຈັ່ງໃດຈັ່ງມາຢູ່ນຳທ່ານໝໍນີ້? ມາຂໍຢູ່ນຳ ໂອ້ຍ ເປີດພາບຂຶ້ນກໍໄດ້ ຕອນເຊົ້າມານີ້ມາເຮືອນທ່ານໝໍ. ໂອ້ໂຕ ພີ່ນ້ອງເອີຍ ເຫັນຍາມໃດກໍເສຍດາຍ ແຕ່ຢູ່ປ່າ ເພິ່ນວ່າ FC ງາມ ເຮືອນຊ່າງວຽງນີ້ ມາຮອດຈອດເຖິງຕອນເຊົ້າມານີ້ ພີ່ນ້ອງເອີຍ. ວັນທີ 26 ບໍ່ ຫຼື 27 ແລ້ວ ພີ່ນ້ອງເອີຍ ເບິ່ງກັນ. ໂອ້ 26 ພີ່ນ້ອງເອີຍ ມື້ນີ້ກົງກັບວັນຈັນ ມາຊິເອົາອັນຫົວກະດັບເຕີ ສາກ ແຜ່ນສາກນັ້ນໄປປ່ຽນ ພີ່ນ້ອງ ຢູ່ເຊໂນ. ເດ້ ພີ່ນ້ອງເອີຍ ຕໍ່ເພິ່ນຄຸມໄຟໃສ່ກະຄ່ອນຂ້າງຈະຊິໄໝ້ຮຽບຮ້ອຍແລ້ວ ໃກ້ຊິເປີດປະຕູກວ້າງໄດ້ແລ້ວບາດນີ້ ງ່າຍແລ້ວ. ອັນນີ້ມັນຍັງຕຳຢູ່ຕຶ້ມຫັ້ນເດ້. ອາໂທ້ ຕົ້ມໝີ່ ເຮົາກິນເຂົ້າກັນເດີນີ້. ເອົາ ສະບາຍດີ. ເຮັດໄດ້ຈັ່ງໃດປານີ້? ໂອ້ຍ ຍາພໍ່ເອົາມາໃຫ້ ຍາພໍ່ເອົາມາໃຫ້. ເຂົ້າພ້ອມ ເຂົ້າພ້ອມ ໝາກມ່ວງພ້ອມ ໝາກມ່ວງພ້ອມ ປາພ້ອມ ເພິ່ນມາໃຫ້. ໄດ້ເຂົ້າຕົ້ມພ້ອມ ເຂົ້າຕົ້ມພ້ອມນະ ໝາກກ້ວຍ ຕົ້ມຂະໜົມເພິ່ນມາໃຫ້ ເພິ່ນວ່າ. ແຕ່ຄັກອີ່ຫຼີໄດ້ຢູ່ເຮືອນແລ້ວ. ໂດຍ ໂດຍ ໂດຍ. ຄັກໆໆໆ ໄປໄດ້ ຝົນຕົກລົງຖັງຢູ່ບໍ່ນ້ຳບາດນີ້? ລົງຢູ່ ແຕ່ວ່າມັນຝົນບໍ່ທັນແຮງບໍ່? ເອີ ຝົນບໍ່ແຮງ. ຖ້າຝົນແຮງນີ້ເຕັມເນາະ. ເຕັມ. ເປັນໄດຊະນ້ຳ ຍວກຄັກຢູ່ບໍ່? ເອີ ໄດ້ຢູ່ ໄດ້ຢູ່ ໄດ້ ໄດ້ ໄດ້. ໂອ້ ມາຍວກເບິ່ງດູຈາລັນ ມາຍວກໃຫ້ເບິ່ງແດ່ນີ້ ມັນໄດ້ຢູ່ບໍ່ນີ້? ໂອ້ ຄັກໆໆ ຍວກໄປກ່ອນ ຢູ່ກັບບ່າວຈາລັນນີ້ເນາະ. ກໍໄດ້ໃຊ້ຍັງແຕ່ໄຟແລ້ວເນາະ. ເອີ ໄດ້ໆ ດຽວຂ້ອຍແປງໃຫ້ ຂ້ອຍຮັບຜິດຊອບໄຟນະ ເພາະວ່າ ເອົ້າ ນານອອກແທ້ນະ. ໂອ້ ອອກໜ້ອຍແທ້ນີ້. ເອີ ໄດ້ຢູ່ເນາະ ຊ່ຳຍວກໃຊ້ໜຶ້ງເຂົ້າໜຶ້ງນ້ຳ ໃຊ້ຊ່ຳຊິໃຊ້ເນາະ. ອໍ ໂທ້ ເອົາໄປ ເຂົ້າກິນເຂົ້າ. ຄັກຫຼາຍ ເພາະວ່າຊິມາເອົາອັນຫົວອາດັບເຕີເຂົ້າໄປປ່ຽນ ເຂົ້າໄປຫາເຂົາແລ້ວ ປຶກສານຳຫຼາຍທ່ານວ່າຢ້ານເປັນນຳຫົວສາກອາດັບເຕີຫັ້ນ ມັນລະບໍ່ສາກໄຟໃຫ້ນະ. ເອີ ກິນເຂົ້າມາ ເອົາໂລດລະ ຂ້ອຍກິນລະ. ໂອ້ ສະໜຸກຫຼາຍ. ນອນພີ້ເລີຍບໍ່? ເຈົ້າກໍໄດ້. ໂອ້ ປີ້ງປາ ຫຼວງພໍ່ໃຊ້ເອົາມານີ້? ນີ້ນະວັດ ຫຼວງພໍ່ແກ້ວນີ້. ເອີ ຕະກີ້ເພິ່ນກໍບໍ່ໄດ້ນັ້ນ ເພິ່ນໃຫ້ ເພິ່ນມາໃຫ້. ອໍ ປີ້ງປາ. ຄັກແທ້ອັນນີ້ ເຂົ້າກັນ ຄືບໍ່ເອົາອອກໃສ່ຕິບໄວ້ ມັນຈຶ່ງອຸ່ນໄດ້. ບໍ່ມີຕິບ. ຫຶ? ບໍ່ມີຕິບເຂົ້າໄດ໋. ບໍ່ມີຕິບເຂົ້າຊ້ຳ. ເອີ. ຊ່າງເປັນມານະ. ໃສ່ກະສອບນັ້ນໄວ້ ກິນເຂົ້າ. ຄັນໃສ່ຖົງຢາງນີ້ມັນຊື້ນເດ້ນີ້. ນັ້ນ ບໍ່ມີຕິບໄດ້. ອີ່ມລະ ກິນເຂົ້າເຊົ້າບໍ່ນີ້? ເຂົ້າຕົ້ມພ້ອມນີ້ເນາະ ທ່ານກິນ. ຫຼາຍທ່ານ FC ນີ້ ຢາກຮູ້ຈັກເລື່ອງລາວຂອງບ່າວຈະລັນ ທີ່ມາທີ່ໄປເປັນຈັ່ງໃດ ຄືບໍ່ຖາມໃຫ້ຮູ້ລາຍລະອຽດ. ບາດນີ້ຂ້ອຍຊິຖາມໃນຄລິບນີ້ເລີຍ. ມານັ່ງພີ້ ບ່າວຈະລັນ ຂ້ອຍຢາກຮູ້ ຂ້ອຍກໍຢາກຮູ້ຄືກັນ ຂ້ອຍກໍບໍ່ໄດ້ເຄີຍຖາມຈັກເທື່ອ. ເຈົ້າຢ່າຕອບແທນລາວເດີ ໃຫ້ລາວຕອບເອງ. ບໍ່ຕອບ. ເອົາ ສະບາຍດີອີກຄັ້ງໜຶ່ງ. ສະບາຍດີ ແນະນຳຕົວອີກຄັ້ງແດ່ ຊື່ວ່າແນວໃດນີ້? ຊື່ກິລັນ. ກິລັນ. ກິລັນ. ອໍ ໂຕ ກິລັນ ຂ້ອຍຊິຂໍຖາມເລື່ອງສ່ວນຕົວເຈົ້າໄດ້ຈັກເລັກຈັກໜ້ອຍເດີ. ວ່າຊັ້ນວ່າຊີ້ໄດ໋ ເລື່ອງລາວນີ້ເປັນມາຈັ່ງໃດຈັ່ງມາຢູ່ນຳທ່ານໝໍນີ້? ມາຂໍຢູ່ນຳເພິ່ນ. ເປັນໄດ້ຈັ່ງມາຂໍຢູ່ນຳເພິ່ນຫັ້ນນະ? ຂ້ອຍຢາກຮູ້ແບບນັ້ນ. ຂ້ອຍບໍ່ມີຢູ່ບ່ອນຢູ່ອາໄສເນາະ ມາຂໍຢູ່ນຳເພິ່ນ. ແຕ່ເກົ່າເດ້ ຢູ່ໃສ? ຢູ່ນຳປ້ານຳລຸງ ກິນນຳລຸງ ແຕ່ເກົ່າຫະ. ແລ້ວພໍ່ແມ່ເດ້? ພໍ່ແມ່ກໍບໍ່ມີ. ພໍ່ແມ່ບໍ່ມີ? ພໍ່ແມ່ໜີປະ. ພໍ່ແມ່ປະຮ້າງກັນບໍ່? ຮ້າງກັນ. ໄດ້ຈັກປີແລ້ວພໍ່ແມ່ປະຮ້າງກັນ? ໂອ້ຍ 2-3 ປີແລ້ວ. ອາຍຸຈັກປີແລ້ວເຈົ້ານະ? 25 26. 25 26 ປີ. ອໍ ແລະເລ່ລ່ອນ ເລ່ລ່ອນ ຢູ່ກິນນຳປ້ານຳລຸງຊື່ໆ. ແລະທ່ານໝໍມີເຮືອນແລ້ວມາຂໍຢູ່ນຳເພິ່ນບາດນີ້? ຂໍຢູ່ນຳເພິ່ນ. ອໍ ແລະເຈົ້າຢູ່ບ້ານໃດເຈົ້ານະ? ຢູ່ບ້ານນີ້. ໃນບ້ານໃຫຍ່ຫຼືບ້ານນ້ອຍ? ບ້ານນ້ອຍ. ລູກເມຍນີ້ເຄີຍເອົາແລ້ວບໍ່? ບໍ່. ຍັງບໍ່ເຄີຍເອົາຈັກເທື່ອ. ໂດຍ ໂດຍ ໂດຍ. ປ້າໂຕ ຊ່າງວ່າແທ້. ເກີບຖືເຈົ້າໃນໃສ? ເກີບຖືເຈົ້າ ຄືບໍ່ເຫັນເກີບ? ໂອ້ ລາວບໍ່ມີເກີບ ເກີບແບບເກີບທ່ານໝໍເລີຍເນາະ. ຂ້ອຍລະບໍ່ຈັກ ບໍ່ໄດ້ເຄີຍຖາມຈັກເທື່ອ. ແລ້ວຍາມນານີ້ເຈົ້າໄປເຮັດຢູ່ໃສຍາມນາ? ບໍ່ໄດ້ເຮັດນາ. ບໍ່ໄດ້ເຮັດນາ? ບໍ່ໄດ້ເຮັດນາ. ອ້າວ ປ້າລຸງເຈົ້າເດ້ຊະ? ປ້າລຸງເຂົາກໍເຮັດນຳເຂົາ ເຂົາເຮັດເອງ. ເຈົ້າລະບໍ່ມີຫວ່າງຢູ່ຫວ່າງຊົນ. ເປັນໃດຄືບໍ່ຢູ່ນຳປ້ານຳລຸງ ເຄີຍຢູ່ກໍໄດ້? ໂອ້ ເຂົາບໍ່ໃຫ້ຢູ່. ເຂົາບໍ່ໃຫ້ຢູ່. ຂໍຢູ່ນຳເພິ່ນ. ແມ່ນບໍ່? ແມ່ນເຈົ້າບໍ່ເຮັດວຽກນຳມາ ເພິ່ນຈຶ່ງບໍ່ໃຫ້ຢູ່ ຫຼືແບບໃດ? ຫຼືແບບວ່າມັນມີເລື່ອງບໍ່ຄັກບໍ່ແນ່ປານໃດບໍ່? ໂອ້ ຢ່າ ຂ້ອຍບໍ່ຖາມ ລຳບາກໃຈກໍບໍ່ເວົ້າເນາະ. ນີ້ແຫຼະພີ່ນ້ອງເອີຍ ພໍ່ແມ່ເຈົ້ານີ້ຍັງເບິດຄູ່ຄົນບໍ່? ຍັງແຕ່ແມ່ ແມ່ຜູ້ ຍັງແຕ່ແມ່. ພໍ່ນະໄປແລ້ວ? ພໍ່ແທ້ເດ້. ພໍ່ໄປແຕ່ຍັງນ້ອຍ. ພໍ່ນະຕາຍແລ້ວເນາະ. ສະແດງວ່າພໍ່ແມ່ທີ່ປະຮ້າງກັນນີ້ເປັນພໍ່ນ້າຊື່ບໍ່? ຂ້ອຍລະບໍ່ຈັກຊັ້ນດອກ. ປ້າຢູ່ໃນທ່ານີ້ຢູ່ໄດ້ ແມ່ຕູ້ທາ ອັນນັ້ນແຫຼະ ປ້າ ແມ່ຕູ້ທາ. ປ້າເຈົ້ານະ. ເອົ້າ ແມ່ຕູ້ທາ ເວົ້າຫຼາຍ ເວົ້າຊະ ເວົ້າຊະຕູ້ທາລະຈ້າ. ແມ່ຕູ້ທາປ້ານ້ອງຈ້ອຍນີ້. ເອົ້າ ລາວເຖົ້າແຮງແລ້ວແຫຼະນະ. ນັ້ນແຫຼະເຈົ້າ ນະ ປ້າຂ້ອຍ ປ້າລຸງເຮົາແຫຼະນະ. ເຈົ້າໄປຢູ່ອາໄສກິນໃນຫັ້ນບໍ່ເດ? ເອື້ອຍຕີນະບໍ່ ເອື້ອຍເຈົ້ານະ? ເອື້ອຍ ເອື້ອຍແທ້ໆນະບໍ່ ເອື້ອຍຕີນະ? ບໍ່ ລູກປ້າລູກລຸງ. ໂອ້ ລາວອາໄສຢູ່ໃນຫັ້ນບໍ່ແຕ່ເກົ່ານະ? ກິນໃນຫັ້ນ ບໍ່ມີກິນແລ້ວກໍໄປ ກິນໃນເຮືອນແມ່ຕູ້ທານີ້. ຂໍກິນນຳປ້າລຸງ. ໂອ້ຍ ຂ້ອຍເຄີຍເຂົ້າໄປຢູ່ ແຕ່ຂ້ອຍບໍ່ຈັກມັນຢູ່ໃນນີ້ເນາະ. ບໍ່ມີແລ້ວກໍມາ ກໍມາແລ້ວ. ບໍ່ມີທາງ ເວົ້າຊ່ອຍສ່ຳນີ້ ຄືຕາເຫັນ. ໂດຍ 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 ແນວເຮືອນແມ່ຕູ້ທາກະບໍ່ໄດ້ມີນາໃຫ້ເນາະ. ແນ່ ລຳບາກສົມພໍຫັ້ນແຫຼະຊັ້ນນະ. ນັ້ນແຫຼະເຈົ້າບອກ ສະເພາະເຈົ້າຈັ່ງເວົ້າວ່າ ອັນພໍ່ແທ້ໆເຈົ້າບໍ່ໄດ້ຢູ່ແລ້ວເນາະ. ໜີປະ ພໍ່ແມ່ໜີປະ. ແລ້ວເຈົ້າເປັນຫຍັງກັນກັບທ່ານໝໍນີ້? ຄົນຮູ້ຈັກກັນທຳມະດາ? ກໍບໍ່ ຢູ່ນຳບ້ານຮູ້ຈັກກັນທຳມະດາ. ບໍ່ແມ່ນພີ່ນ້ອງກັນເນາະ. ດີແລ້ວເຈົ້າມາຢູ່ນຳທ່ານໝໍ ລາວກໍຢູ່ຜູ້ດຽວ ລາວບໍ່ມີເມຍ ລາວເຫງົາ ມີຫຍັງກໍກິນ ເອົາເຂົ້າວັດມາ ບັດນີ້ກໍກິນນຳກັນເນາະ. ກິນນຳກັນ. ໃຜເປັນຜູ້ໄປເອົາເຂົ້ານີ້ ຫຼືທາງພໍ່ແກ້ວເອົາມາໂລດໃນນີ້ເລີຍ? ເພິ່ນແຫຼະ ເພິ່ນມາເອີ້ນບອກ ຜູ້ນີ້ໄປເອົາ. ແລ້ວພໍ່ຊິສົນກໍບອກ ເຂົາໄປເອົາເຂົ້າເດີ ວ່າມື້ນີ້ສາຍເຈົ້າໜ້າທີ່ເຂົາໄປເອົາ ເພິ່ນບອກ. ໂອ້ ດີແລ້ວ ຖ້າເຈົ້າກໍໄດ້ ອ້າຍກິລັນເນາະ ຊື່ເພິ່ນນະ. ກິລັນ. ຕ້ອງມາຄຳວ່າກິລັນເນາະ. ກິລັນ ກິລັນ ກິລັນ. ອໍ ຊື່ເພິ່ນນະກິລັນ. ໂດຍ ໂດຍ ໂດຍ. ຍາມນາບໍ່ມີນາມັນກໍບໍ່ໄດ້ເຮັດແລ້ວ ຄັນຢູ່ນຳແມ່ຕູ້ທາເນາະ. ຊິໄປຫັ້ນໄປນີ້ບັດ ແມ່ນເວົ້ານຳ ຊິໄປຫັ້ນໄປນີ້ບັດ ຊິໄປຢູ່ນຳໃຜ? ແມ່ຕູ້ທານັ້ນແຫຼະ ພໍເທົ່ານັ້ນແຫຼະ ນັ້ນແຫຼະປ້າ. ແລ້ວຕີກັບ ບໍ່ມີຜົວ. ເຄື່ອງນຸ່ງຂອງຖືເດ້ບາດນີ້. ບໍ່ມີ. ບໍ່ມີ. ໂຕຄາຄິງນີ້ ໃສ່ນຳກັນກັບທ່ານໝໍເດີ ທ່ານໝໍມີຫຼາຍໂຕຢູ່ຫັ້ນແຫຼະ. ຮະ ໃຫ້ເຮັດດອກ. ປານກິລານນຸ່ງນະເດີ. ໂດຍ. ເພາະວ່າເສື້ອກໍຫຼາຍຢູ່ ເອື້ອຍຍັງຝາກມາຕອນນັ້ນນະ. ໃຫ້ຢູ່ ຊິໃຫ້ ເອື້ອຍອໍນະ. ລຳບາກພໍສົມຄວນເນາະ. ພາກັນຢູ່ນຳກັນກ່ອນ ທ່ານໝໍກໍບໍ່ໄດ້ເອົາເມຍຢູ່ແລ້ວເນາະ. ຄົນນ້ອງຊາຍບໍ່ໄດ້ຕຶງແລ້ວ. ທຸກມື້ນີ້ເນາະ ຢູ່ນຳກັນນີ້ດີແລ້ວຊັ້ນນະ. ຈັ່ງໃດ? ຮະ? ກໍຊິໄດ້ແຫຼະຢູ່. ໂອ້ຍ ຢູ່ໄປແລ້ວ ເຖົ້າລະສັດ. ຄັນຖາມສາວແຕງອ່ອນ ລາວກໍບໍ່ເອົາລະ. ລາວວ່າບໍ່ເອົາເຈົ້າ ຫົວເຈົ້າເດ້ຊັ້ນນະ. ບໍ່ເອົາອີກ. ເຈົ້າກໍບໍ່ເອົາຄືກັນ. ມີແຕ່ຜູ້ບໍ່ເອົາກັນເນາະ. ໂອ້ ຮຽນຈົບ ປ.ໃດ ກິລັນ? ປ.1. ຮຽນຈົບ ປ.1. ອ່ານໄດ້ບໍ່? ບໍ່ໄດ້. ຂຽນກໍບໍ່ໄດ້ແລ້ວເນາະ. ບໍ່ໄດ້. ແຕ່ວ່ານັບໄດ້. ນັບ ໄດ້ຢູ່ນັບ. ນີ້ນະ ຍ້ອນຄວາມທຸກຍາກໄດ໋ນີ້ເນາະ. ເປັນໃດຄູ່ມື້ນີ້ບໍ່ໄດ້ໄປຢ້ຽມເອື້ອຍຕີແມ່ຕູ້ທ່າແດ່ບໍ່ຊະ? ໄປຢູ່. ໄປຢ້ຽມເພິ່ນຢູ່. ຄັນຊິໄປອາໄສກິນນຳເພິ່ນ ເພິ່ນກໍທຸກຍາກພໍແຮງແລ້ວເນາະ. ຂໍຢູ່ນຳເພິ່ນນີ້ ເພິ່ນກໍໃຫ້ຢູ່. ແມ່ນ ເພິ່ນກໍໃຫ້ຢູ່. ເຈົ້ານອນ ບ່ອນເຈົ້ານອນບໍ່ນີ້? ເພິ່ນລະນອນຢູ່ຫັ້ນ. ໃນລະບໍ່ມີໃຜເຂົ້ານອນ. ນອນນີ້ແຫຼະເປັນໝູ່ກັນເນາະ. ກໍສົມຄວນຢູ່ຊະ. ຂ້ອຍກໍບໍ່ໄດ້ສ້າງຖາມວ່າຄົນມາແຕ່ໃສດອກ ຢູ່ໃນບ້ານມາຢູ່ນຳທ່ານໝໍ. ທ້າວ FC ເພິ່ນຄອມເມັນວ່າ ລອງຖາມເບິ່ງດູ ມັນໄປມາຈັ່ງໃດ ຜູ້ມາຢູ່ນຳທ່ານໝໍນັ້ນ. ຂ້ອຍຫາກໍຮູ້ລາຍລະອຽດດຽວນີ້ເດ້ນີ້. ປ້າເພິ່ນແມ່ຕູ້ທາ. ແມ່ຕູ້ທາ. ນ້າບໍ່ ເອື້ອຍຕີນະ ຫຼືເຈົ້າເອີ້ນເອື້ອຍຕີວ່າແນວໃດ ຜູ້ຫົວແດງນະ? ນ້າກໍແມ່ນ ເນາະ. ນ້າກໍແມ່ນຂອງ ເພາະວ່າເອື້ອຍແມ່ເດ້ ແມ່ຕູ້ທາເອື້ອຍແມ່ມັນ. ເຂົ້າໃຈ. ແມ່ລະເອົາຜົວໃໝ່ປົບໄປເລີຍ ພໍ່ຂີ້ລະຕາຍແລ້ວ ເວົ້າຈັ່ງຊັ້ນຊະ ເວົ້າແຈ້ງແບບນັ້ນໂລດ ລະອຽດໂລດນະ. ແມ່ນະໄປເອົາຜົວໃໝ່. ໄປນຳຜົວໄປເລີຍ. ພໍ່ລະຕາຍ. ຕາຍພໍ່ຂີ້. ເວົ້າ ລະບໍ່ມີບ່ອນເພິ່ງ ບໍ່ມີບ່ອນຢູ່ ເວົ້າແນວນັ້ນໂລດ. ເວົ້າຄວາມຈິງໂລດ. ສະເພາະຂ້ອຍຈຶ່ງເຫັນອັນ ມາອັນ ຈູງທ່ານໝໍຕອນນັ້ນ ທ່ານໝໍເຈັບປ່ວຍກັນເນາະ. ເພິ່ນບໍ່ມີບ່ອນຢູ່. ແລ້ວນີ້ລະພໍໄດ້ກິນເຂົ້າກິນນ້ຳໄປນີ້ແຫຼະ. ຄົນບໍ່ໄດ້ຮຽນ ໄປທຳງານກຸງເທບກໍບໍ່ໄດ້ແລ້ວເນາະ. ອ່ານບໍ່ໄດ້ ຂຽນບໍ່ເປັນ ໄປນຳທົ່ງນຳທາງກໍຍາກ. ຊິຕີງຄີງມັນກໍຕ້ອງໄດ້ໃຊ້ເງິນ ຊິໄປທາງໃດກໍເນາະ. ສົມມຸດວ່າມີຜູ້ຢາກຮັບເຈົ້າໄປທຳງານນີ້ ເຈົ້າຊິໄປບໍ່? ຈັກ. ບໍ່ຈັກເລີຍ. ສົມມຸດເຂົາເຈົ້າມາຮັບເອົາ ແລ້ວໃຫ້ໄປເຝົ້າສວນຈັ່ງຊັ້ນຈັ່ງຊີ້ ແລ້ວເຮັດນັ້ນນີ້ ເຈົ້າຊິໄປບໍ່? ຍັງບໍ່ໄດ້ຄິດ. ຍັງບໍ່ໄດ້ຄິດເລື່ອງນີ້. ຢູ່ໄປກ່ອນ. ຢູ່ໄປກ່ອນ. ເພາະວ່າເຊື່ອມີຜູ້ຢາກຮັບລ້ຽງ ແບບວ່າໄປເຝົ້າງົວເຝົ້າແບ້ແບບນີ້ນະເນາະ. ພໍໄດ້ອັນ ກິນເຂົ້າກິນນ້ຳ ພໍໄດ້ເງິນໄດ້ຄຳ ເງິນດຳເງິນເດືອນ ພໍໄດ້ເກັບໄວ້ຫາແຕ່ງເມຍແບບນີ້. ບໍ່ໄດ້ຄິດມັກຜູ້ສາວບໍ່ ຫຼືມັກຢູ່? ບໍ່. ມັນຄືຄວາແລ້ວເນາະ ເຮົາມັນທຸກຍາກເນາະ. ແມ່ນ ມັນຄິດບໍ່ເຂົ້າບໍ່ອອກແລ້ວ. ໂດຍ ໂດຍ ໂດຍ. ທັງຢູ່ທັງໄປແລ້ວ. ຄັນວ່າມັກ ໃຜຊິມັກເຮົາເນາະ. ຄຳວ່າທຸກລະ ໂອ້ ລຳບາກຢູ່ເດ້ຊັ້ນນະ. ເຫັນຄົນກໍຮອດຊິລັກລີ້ພຸ້ນແຫຼະ ກໍຄືຂ້ອຍວ່າ ເຫັນຄົນກໍຢາກລີ້. ອາຍໝູ່ນະ ເຮົາບໍ່ມີຫຍັງ ອາຍເດ້ ໄປຢູ່ພັກບ່ອນຈອດ. ແມ່ນແລ້ວ ເລີ່ມໃຫຍ່ແກ່ຕົວລະ ຄັນຍັງນ້ອຍກໍແນວໜຶ່ງເນາະ. ແຕ່ຂ້ອຍນີ້ກໍ ເພິ່ນກໍຍັງວ່າ ໂອ້ ລືມເຂົ້າວັດແລ້ວບໍ່? ກໍຍັງບໍ່ໄດ້ລືມແລ້ວ. ທີແລກນະ ຂ້ອຍເຫັນລາວນະ ວ່າຄົນອັນເລ່ລ່ອນ ວ່າຄົນບ້າ ຄົນບໍ່ເຕັມ ແທ້ຈິງລາວກໍສະຕິປົກກະຕິ ແຕ່ວ່າທຸກຍາກຊື່ໆເນາະ. ກິລັນຊື່ນະ. ຖາມໂລກເຂົ້າ ເຫັນບໍ່ໄດ້ກິນອັນນີ້ນະ ຈັກມື້ຈັ່ງໄດ້ກິນເຂົ້າ ຖາມເບິ່ງຫຼາຍອັນຫຼາຍຢ່າງ. ຄວາມຈິງຮະ. ແລ້ວກໍຂ້ອຍລືມຖາມເລີຍເນາະ. ຄັນສົມມຸດເຈົ້າບໍ່ໄດ້ມາກິນນຳທ່ານໝໍນີ້ ເຈົ້າໄປຈັກມື້ເຈົ້າຈັ່ງໄປກິນນຳປ້ານຳລຸງນະ? ຖ້າຢາກ. ຖ້າຢາກ. ເຂົາໃຫ້ກິນກໍກິນ ເຂົາໃຫ້ກິນກໍຢາກ ນັ້ນແຫຼະ. ມັນບໍ່ມີ. ເຂົ້າກໍອຶດຢູ່ແລ້ວເຮີ້ຍ. ເຂົ້າກໍອຶດ ເຂົ້າ. ເຂົາກໍຫາເງິນມາຊື້ຂໍທານຄືກັນ. ຫຼວງພໍ່ເພິ່ນກໍບໍ່ໄດ້ລັງກຽດບໍ່ ເອົາເຂົ້າເອົາຫຍັງເອີ້ນໃຫ້ນີ້? ບໍ່. ເພິ່ນກໍໃຫ້ກິນເນາະ. ໃຫ້ກິນ. ເພິ່ນຮູ້ວ່າເຮົາບໍ່ມີບ່ອນກິນຢູ່ແລ້ວເນາະ. ເພິ່ນຮູ້ແລ້ວ ເຄີຍ ເພິ່ນກໍເວົ້າວ່າ ລືມເຂົ້າວັດແລ້ວບໍ່? ເພິ່ນຮ້ອງໃສ່ ເຂົ້າໄປເອົາເດີ. ໂດຍ ໂດຍ ວ່າ. ອໍ. ເພິ່ນເທື່ອຈັ່ງພໍຊິທົນ ກໍບໍ່ປຸ້ນ. ລືມເຂົ້າວັດແລ້ວ ບໍ່ລືມແລ້ວ ຍາເອີຍ ວ່າຊິເຂົ້າໄປເອົາຢູ່ດອກວ່າ. ໜັກໃຈ ຕ້ອງດູແລເພິ່ງພາຕົວເອງເດີ ເຈົ້າກັບທ່ານໝໍກໍໄດ້. ໂດຍ. ເພາະວ່າແມ່ໃຫຍ່ໃຈດີຜູ້ທີ່ເພິ່ນຊ່ອຍເຮັດເຮືອນນີ້ ເພິ່ນກຳລັງເຈີບັນຫາດຽວນີ້ນະ. ໂອ້. ລູກເພິ່ນ ຫຼານເພິ່ນນະບໍ່ສະບາຍ. ລາວອຸກໃຈຢູ່ ດຽວນີ້ຂ້ອຍກໍບໍ່ຈັກແນວຊິເຮັດຢູ່ ໄດ້ແຕ່ໃຫ້ກຳລັງໃຈເພິ່ນແລ້ວ ຝາກບອກເພິ່ນແດ່. ໃຫ້ກຳລັງໃຈແດ່ ເຮັດໄດ້ມັນເປັນແຫຼະເນາະ. ແມ່ນ. ມີແຕ່ສູ້ໄປຫັ້ນແຫຼະ. ຂໍໃຫ້ບຸນຄ້ຳນຳຊູເດີເນາະ. ຂໍໃຫ້ບຸນຄ້ຳນຳຊູເດີແມ່ເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເບິດ ທຸກຜູ້ທຸກຄົນ ພະຍາດກໍໃຫ້ຫ່ວງໃຫ້ຫາຍເດີ. ໂດຍ ແຕ່ວ່າເລື່ອງຟືນເລື່ອງໄຟລະ ມື້ນີ້ຂ້ອຍຊິຫັນເອົາອັນນັ້ນໄປປ່ຽນມາແປງໃຫ້ເດີ. ລະມີຫຍັງກະຢູ່ໄປບາດນີ້ ນ້ຳກະໂຍກເອົາໄປກ່ອນ. ຢູ່ໄປນີ້ແຫຼະ. ເພາະວ່າແຕ່ເກົ່າແຮງທຸກກວ່ານີ້. ບໍ່ມີພຽງນີ້ກະຍັງພໍສ່ຳນີ້ແຫຼະ ກະຢູ່ໄປ. ແມ່ນ ເຮົາກະມີຫຍັງເຮັດຢູ່ວັດກະ ຖ້າຫັນແຮງກະພາກັນລົງເຮັດ. ລົງເຮັດ. ພໍໄດ້ເພິ່ນເອີ້ນກິນເຂົ້າເດີ ກິລັນເດີ. ບໍ່ແມ່ນວ່າເອີ້ນກິຍ້ອນນ້ອຍໄດ້ ເອີ້ນຊື່ໄດ້ນະເນາະ ກິລັນເນາະ. ກິລັນ ຊື່ກິລັນ. ອໍ ຊື່ກິລັນ. ເຈົ້າກໍດຳນາເປັນຢູ່ບໍ່? ເປັນ. ເປັນເນາະ. ໂອ້ ດຳນາ ໄຖນາເປັນແລ້ວ ໄຖນາ. ບໍ່ເປັນ. ມັນຈະດຳເນາະ. ດຳນະເປັນຢູ່ເນາະ. ອາບນ້ຳໄດ້ອາບຢູ່ໃສນີ້ ຫຼືບໍ່ໄດ້ອາບເລີຍ? ອາບນຳນີ້. ອາບຢູ່. ເອີ ອາບນຳທ່ານໝໍນີ້. ອາບນຳນີ້ ນອນຢູ່ນີ້ ກິນຢູ່ນີ້. ໜຶ້ງເຂົ້າ ໜຶ້ງນ້ຳ ຕົ້ມນ້ຳ ຕົ້ມໃນໄປນັ້ນແຫຼະ ເກັບ. ຍາມຝົນຍາມນັ້ນ ກ້ານຂຽດແຖວນີ້ແຫຼະ ສູ່ທ່ານໝໍກິນ. ກ້ານເປັນຢູ່ບໍ່ຂຽດ? ເປັນ. ເອີ ພໍໄດ້ກິນເນາະ ດີແລ້ວມາຢູ່ ພໍໄດ້ເຮັດກິນເຮັດຢູ່ ຊ່ວງທ່ານໝໍບໍ່ແຂງແຮງແບບນີ້ເນາະ. ເຈົ້າຢູ່ນຳກັນຫັນແຮງເບິດສອງຄົນແລ້ວກະ ສົມມຸດທ່ານໝໍຫັນມີງານມີການກໍໄປທຳລາຍວັນມາກະ ຊື້ເຂົ້າພໍໄດ້ກິນເນາະ. ເຂົ້າກໍຈະຊິຈະເອົາມາກໍຈະວ່າໄດ້ເບິດເດ້ ເຂົ້າສານໜຶ່ງ ເຂົ້າໜຶ່ງນັ້ນວ່າ ເອົາເຂົ້າເຈົ້ານະຍັງຢູ່. ເຂົ້າເຈົ້າລະຫຸງກິນ ດັງໄຟຖ່ານຫຸງເອົາກໍໄດ້. ເຈົ້າເຄີຍບໍ່ຫຸງເຂົ້າໃສ່ຖ່ານ? ເຄີຍຢູ່. ເອີ ແຕ່ກີ້ສະໄໝພໍ່ສະໄໝແມ່ແຕ່ກີ້ມີແຕ່ເພິ່ນເຮັດແບບນັ້ນເດ້. ເອີ. ຫຸງກໍແຊບຄືກັນເດ້. ໂອ້. ເອົາຫົວໂລ້ນຜ່າຫຍັງນະ ຮ້າຍໃຜເດ້ນີ້. ແຊບ ແຊບຄືກັນຫັ້ນແຫຼະ. ໂຍ ກໍເຮັດໄປນີ້ແຫຼະ ເຮົາໄປ ຊິໄປຢາກສະບາຍຄືເສດຖີພັນລ້ານ ຄົນເພິ່ນລວຍກໍບໍ່ໄດ້ແລ້ວ. ແມ່ນແຫຼະ. ເຮົາຢູ່ຊ່ຳນີ້ກໍສາທຸຍໍມືແລ້ວ. ໂດຍ. ໄດ້ເຮືອນ ໄດ້ດິນ ໄດ້ບ່ອນຢູ່ເປັນຂອງຕົວເອງເດ້ ນີ້ບໍ່ໄດ້ແມ່ນຂອງໃຜເດ້ນີ້. ແມ່ນແຫຼະ ນີ້ກໍເຂົ້າທາງເດ້. ໃບຕາດິນກໍບໍ່ແມ່ນໃນທົ່ງຫັ້ນມາ. ເອີ ຢູ່ໃນທົ່ງ ເປັນຊື່ເຈົ້າຄັກແນ່. ໂດຍ. ຫັ້ນ ເຮືອນກໍເຈົ້າຄັກແນ່ ຫັ້ນ. ແມ່ນ. ບໍ່ໄດ້ມີຢ້ານໃຜມາໄລ່ໜີບໍ່ດຽວນີ້ນະ? ໃຜກໍບໍ່ມາ ມີແຕ່ຄົນແນວມາ. ບໍ່ໃຫ້ອີກ. ເຈົ້ານະ ມີແຕ່ຄົນແນວມາ ມື້ນີ້ຈັກຊິມີຈັກໂລ. ມື້ນີ້ມີແລ້ວບໍ່ດຽວນີ້? ຂ້ອຍວ່າຂ້ອຍມາເຊົ້າແລ້ວກໍໄດ້. ມີແຫຼະ ສີ່ຫ້າຄົນ ມື້ນີ້ມັນມາທາງປ່ານີ້. ໂອ້ ມາລະເອີ້ນໃສ່ ເອີ້ນໃສ່ແມ່. ມື້ນີ້ເປັນຫຍັງຈັ່ງໄດ້ກິນນີ້? ເພາະວ່າວັນສິນເນາະ. ວັນສິນ. ໂອ້ ຂ້ອຍຄິດອອກແລ້ວ ຈັ່ງໄດ້ຂອງໃສ່ບາດເນາະ. ເພິ່ນນະ ຂະໜົມພ້ອມບໍ່ຫາ? ເອົາມາກິນເດີ ຂະໜົມນະ ກິນລັນ ຈັກຊອງໜຶ່ງ. ເບິ່ງ ກິນຊອງໜຶ່ງ ຫຍ້ຳລອງເບິ່ງນະ. ນີ້ພີ່ນ້ອງ ຂະໜົມຊຽງໄຮ້ ນີ້ເດ້ ເອົາອັນໜຶ່ງ ເອົາໃຫ້ທ່ານໝໍກິນ. ບໍ່ກິນໄດ້ເຂົ້າຕົ້ມ ເອົາເລີຍຖ້າຈະເອົານະ. ວານນີ້ໃຜມາຫາວານນີ້? ບ່າວຈ້ອຍ. ບ່າວຈ້ອຍ Channel ນີ້ບໍ່? ເອີ. ໃຜແດ່? ມີແຕ່ບ່າວຈ້ອຍນີ້ບໍ່? ມີແຕ່ບ່າວຈ້ອຍ. ຍັງບໍ່ໄດ້ໃຫ້ເງິນຊ່າງປືຊ້ຳເດ້ນີ້. ຄ່າເຮັດນັ້ນນະ. ແລ້ວ ໂອ້ ບໍ່ໄດ້ຂໍເງິນຊື້ແຟັບນຳເພິ່ນເນາະ ນຳບ່າວຈ້ອຍ ລືມແລ້ວວານນີ້. ຂໍເງິນນຳບ່າວຈ້ອຍນະບໍ່? ວ່າຈະຂໍເງິນບ່າວຈ້ອຍຊື້ແຟັບ. ບໍ່ໄດ້ຊັກເຄື່ອງນີ້ແລ້ວອະ. ເນາະ ຂ້ອຍກໍບໍ່ມີແຫຼະເງິນເນາະ. ນັ້ນແຫຼະ ເພິ່ນມາຢູ່ນຳຢູ່ກໍຢູ່ແລ້ວ ວ່າເປັນບໍ່ຕີບໍ່ທານ. ເງິນນະເບິດແລ້ວທ່ານໝໍ. ບໍ່ຕີບໍ່ທານ. ໃຊ້ຈ່າຍແຕ່ລະມື້ນີ້ ເພິ່ນເອົາເງິນສ່ວນຕົວໄດ້ໃຊ້ນີ້. ຈ້າງຊ່າງປຶກະເງິນຂ້ອຍ ມັນເບິດແລ້ວເດ້ ເງິນຜູ້ໃຫຍ່ເພິ່ນ ແຕ່ວ່າເພິ່ນມອບໜ້າທີ່ໃຫ້ດູແລໄຟຟ້ານີ້ ເຮົາຊື້ມາແລ້ວ ເຮົາຕ້ອງເຮັດໃຫ້ມັນໄດ້ ເຮົາຈັ່ງປະ. ເພາະວ່າເພິ່ນມອບໝາຍພາລະກິດໃຫ້ແລ້ວເດ້. ຊື້ມາ ເຮົາບໍ່ດູແລໃຫ້ມັນຈົບມັນສ້ຽນ ມັນກະບໍ່ເປັນແລ້ວເນາະ. ມັນໄຕ່ບໍ່ໄດ້. ມັນໄຕ່ບໍ່ໄດ້ ມັນກໍບໍ່ ຄວາມຮັບຜິດຊອບເຮົາສ່ຳໃດຫັ້ນນະເນາະ. ພໍໄດ້ໄຕ່ນີ້ ເຂັນໄຕ່ໄດ້ ເຂົາວ່າ ແຕ່ມັນໄຕ່ໄດ້ ໃສ່ສອງດອກກໍໄດ້ ເຂົາວ່ານີ້. ໂອ້ຍ ມັນຊິນັບສອງ ອັນຫຸງເຂົ້າ ເຜົາ ພັດລົມ ຕູ້ເຢັນ ໄດ້ເບິດ. ຖາມບັກເສີກ ບັກເສີກວ່າໄດ້ເບິດນັ້ນເນາະ. ຖາມບັກເສີກມາຫາ ໃຫຍ່ສ່ຳນີ້ນະ ໄດ້ເບິດ ດູດເອົານ້ຳມັນເນາະ ເບິ່ງໂທລະທັດ. ອ້າວ ຊັ້ນຂ້ອຍຊິຊື້ເຮັດຫຍັງ ຄັນເຂົາບໍ່ເວົ້າແບບນັ້ນ. ໄດ້ເບິດນັ້ນເນາະ. ແຕ່ວ່າມັນມີແນວຜິດພາດເດນີ້ນະ ຂ້ອຍອຸກຢູ່. ຈະຜິດຫຍັງ? ຂ້ອຍຊິເອົາກະດັບເຕີນັ້ນແຫຼະໄປປ່ຽນລອງເບິ່ງ. ແນວໃດກໍໄດ້ ໄດນ້ຳຢູ່ໃສ? ໄດນ້ຳ ໄດຢູ່ໃສ? ຢູ່ໃນ ລຳບາກພໍສົມຄວນເນາະ. ເລື່ອງໄຟນີ້ແຫຼະສຳຄັນ ຄືນນີ້ກໍ ໂອ້ ໄຟບໍ່ມີເນາະ. ແດດແບບນີ້ກໍແກ້ບໍ່ຕົກຄືກັນໄດ໋. ເອີ ກໍຢ່າມັນດອກ ຄັນມື້ໃຕ້ມື້ໃດ ມື້ໃດມື້ບໍ່ ມື້ບໍ່ອັນນີ້ນະ ຕ້ອງແດດໆ ຈັ່ງເອົາມາໃສ່ ແລ້ວລອງເບິ່ງວ່າມັນສາກໄດ້ສ່ຳໃດຫັ້ນນະ. ຝົນຕົກເນາະ ສາຍໆ ຈັກໜ້ອຍກໍຊິແດດຢູ່ດອກ ຢູ່ວ່ານີ້ກໍເນາະ. ນີ້ມັນຄຶ້ມແບບເຫັດອອກຫັ້ນນະ. ເຫັດເຜາະເຫັດຫຍັງ. ພີ່ນ້ອງເອີຍ ຫຼາຍທ່ານກໍໜ້າຊິຮູ້ເລື່ອງລາວຂອງກິລັນ ພີ່ນ້ອງເອີຍ ກໍຄືສະຫຼຸບໃຫ້ເລີຍວ່າພໍ່ແມ່ບໍ່ມີແລ້ວຕອນນີ້. ແມ່ນະມີເນາະ ແຕ່ໜີໄປຢູ່ນຳຜົວຢູ່ບ້ານໃດແມ່? ບຸ້ງກວາງ. ບຸ້ງກວາງ ບ້ານດອນ. ບຸ້ງກວາງ ບ້ານດອນມະນາວ. ປໍດ ເຄີຍໄປບໍ່? ເຄີຍ ເປັນຍັງນ້ອຍ. ເປັນຍັງນ້ອຍນະ ຢູ່ບຸ້ງກວາງບໍ່ລາວຢູ່ນະ? ຊື່ແນວໃດນະ? ຊື່ພໍ່. ຊື່ແມ່ນະ? ໄລ. ແມ່ໄລ. ຢູ່ບຸ້ງກວາງ. ເອີ ບຸ້ງກວາງນີ້ຂ້ອຍເຄີຍໄປຢູ່ 6-7 ປີພຸ້ນເດ້. ຂ້ອຍໄປກຣີດຢາງຢູ່ໃນຫັ້ນນະ. ແມ່ກໍບໍ່ໄດ້ຕິດຕໍ່ກັນເລີຍຄູ່ມື້ນີ້. ບໍ່. ບໍ່ຮູ້ອີກວ່າລູກກິນເຂົ້າກິນນ້ຳຢູ່ໃສກໍໄດ້. ຈັກ ບໍ່ຮູ້ເລີຍ. ເອີ ຖາມຢູ່. ຊ່າງເປັນກະດັກກະດໍ້ແທ້ເນາະ. ເອົາ ໂອເຄ ພີ່ນ້ອງ ຄລິບນີ້ກໍໜ້າຊິໄດ້ຈົບຄລິບລົງຊ່ຳນີ້ແຫຼະ. ເລື່ອງລາວຂອງກິລັນກໍຮູ້ແລ້ວວ່າ FC ໃຫ້ເພິ່ນໃຫ້ມາຖາມວ່າເລື່ອງເປັນຈັ່ງໃດມາຈັ່ງໃດ ຄືມາຢູ່ນຳທ່ານໝໍ ພີ່ນ້ອງເອີຍ. ເຮົາກໍເລີຍຖາມເບິ່ງ ເຮົາກໍບໍ່ຮູ້ຄືກັນ ກໍເລີຍຖາມ. ໂດຍ ໂດຍ ເອົ້າ ໃສວ່າປະໄມ້ກັນເທົ້າແລ້ວ ຄືຍັງມີອັນນີ້? ເອີ ເມືອໄວ້ ໄວ້ສົ່ງເຂົາບໍ່? ໄວ້ສົ່ງເຂົາເດີ. ເອີ ມາສົ່ງເຂົາປະນີ້ແຫຼະ. ຊ່ຳເຂົາມີແນວໃຊ້ເນາະ ຄະແນນຢ່າຫັກຂອງເພິ່ນເດີ. ຕົວໜຶ່ງເຮຈັກປາລະເຮ. ອ້າວ ເດັກນ້ອຍມາເອົາມື້ນັ້ນເດ້. ເອີ ເອົາຕົວນີ້ລະ ເຂົາມາເອົາມື້ນັ້ນລະ ເຂົາໄປໃຫ້ເຖົ້ານັ້ນ ເອົາມາອີກ ບາດນີ້ຂ້ອຍບໍ່ມີຕົວນັ້ນເຮ ຢ້ານວ່າມັນຍ່າງບໍ່ໄດ້ລະ ເຮົາກໍໃຊ້ ເຮົາໄດ້ເອົາຂອງເຂົາມາແດ່ນະ. ຮັບກະທິບໄປ. ໂດຍ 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 ຈັ່ງໃດກໍສູ້ເດີກິລັນເດີ. ຖ້າແມ່ເບິ່ງຄລິບນີ້ ຢາກບອກແມ່ແນວໃດນີ້? ບໍ່ຈັກແນວບອກ. ບໍ່ຈັກແນວບອກ. ແມ່ ຊິລະຂໍເງິນມາຊື້ເຄື່ອງນຸ່ງ ຊື້ເຂົ້າຊື້ນ້ຳກິນແດ່ເດີ ຊິລະ. ເອີ ຢ້ານລາວບໍ່ໃຫ້. ຢ້ານລາວບໍ່ໃຫ້. ຢ່າລະ ບໍ່ສົນລາວດອກເນາະ ລາວກໍໄປຢູ່ນຳຜົວຊື່ເນາະ. ເອີ ລາວກໍ ຈັກສ່ຳໃດ ໄປຢູ່ກິນມ່ວນເວີ ຈັກຊິຊີວິດລາວເປັນຈັ່ງໃດກັນກໍໄດ້. ສ່ຳໃນທານີ້ກໍບໍ່ຈັກລະ. ບໍ່ດອກ ຢູ່ບຸ້ງກວາງ ນານ້ຳ ບ້ານດອນ ບ້ານເຂົາລວຍທັງນັ້ນ. ລາວຮອດລູກຮອດເຕົ້າແລ້ວ ໂອ້ ຊີວິດຄົນນີ້ແບບນີ້. ໂອເຄ ພີ່ນ້ອງເອີຍ ຈັ່ງໃດກໍຢູ່ດີມີແຮງເດີ FC ເບິດທຸກທ່ານ.